ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ກະກຽມຈັດຂະບວນເຄື່ອນຍ້າຍສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ຈາກຫໍປະຊຸມແຫ່ງຊາດ ເພື່ອໄປຈັດງານຊາປະນະກິດສົບລະດັບຊາດຢູ່ທີ່ເດີ່ນສະໜາມຫຼວງ. ທີ່ຫໍປະຊຸມແຫ່ງຊາດ ເວລາ 8 ໂມງ 30 ນາທີ ຂອງວັນທີ 7 ເມສາ 2025 ພະເຖລານຸເຖລະ 12 ອົງ, ພະສົງ 40 ອົງ ໄດ້ຈັດພິທີບວດຈົວໃໝ່ 82 ອົງ, ພໍ່ຂາວ ແມ່ຂາວ 200 ອົງ ຢູ່ຕໍ່ໜ້າສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວລາ 9 ໂມງ ໄດ້ເລີ່ມພິທີໄຫວ້ພະ, ສະມາທານສິນ, ສູດມະຕິກາ, ຮັບຟັງເທດສະໜາທຳ, ຖວາຍປັດໄຈພະສົງ 12 ອົງ, ໃຫ້ພອນ ແລະ ຢາດນ້ຳ. ເວລາ 11 ໂມງ ພະນັກງານ, ທະຫານ, ຕຳຫຼວດ, ພະສົງ, ຈົວບວດໃໝ່, ພໍ່ຂາວ, ແມ່ຂາວ, ຊາວໜຸ່ມ, ເຍົາວະຊົນ, ຄອບຄົວຍາດຕິພີ່ນ້ອງສີພັນດອນ ແລະ ມວນຊົນ ເດີນທາງຈາກຫໍປະຊຸມແຫ່ງຊາດໄປສູ່ສະໜາມຫຼວງ, ສະຖານທີ່ຈັດງານຊາປະນະກິດສົບຢ່າງເປັນທາງການ. ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພວກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນບັນດາເຜົ່າ.